ບາຍດີພໍ່ແມ່ພີ່ນ້ອງ ມື້ນີ້ພາພີ່ນ້ອງມາເຮືອນຫີນພີ່ນ້ອງ ມາເບິ່ງອັນເພິ່ນແຂ່ງກິລາ ເປັນອັນມື້ໃກ້ຊິຊິງແຫຼະພີ່ນ້ອງເອີຍ ມື້ອື່ນກໍຊິເປັນລອບຊິງຊະນະເລີດແລ້ວ. ກ່ອນຊິໄປເບິ່ງເພິ່ນແຂ່ງກິລາ ມາແວ່ປາສາດເຮືອນຫີນກ່ອນທຸກຄົນ. ມື້ອື່ນກໍເປັນມື້ງານບຸນນະພີ່ນ້ອງ ເພິ່ນເລີ່ມມື້ອື່ນ ກໍຊິມີອັນສິລະປະວັນນະຄະດີເຂົາເຈົ້າສະແດງ ແລ້ວກໍຊິມີການແຫ່ ແຕ່ວ່າບັນຍາກາດເຮົາກໍເວົ້າໄປກ່ອນບໍ່ໄດ້ພີ່ນ້ອງ ຕ້ອງລໍຖ້າເບິ່ງມື້ອື່ນວ່າບັນຍາກາດຊິເປັນຈັ່ງໃດ. ແຕ່ວ່າມື້ນີ້ກ່ອນເຮົາຊິອັນໄປເບິ່ງຢູ່ສະໜາມກິລາເນາະ ເຮົາມາແວ່ເບິ່ງປາສາດເຮືອນຫີນກ່ອນ. ມາເບິ່ງກໍບໍ່ແມ່ນເບິ່ງຊື່ໆເດ້ ມາກໍວິເຄາະຊ່ອຍກັນອີກ ວ່າອັນນີ້ນະເພິ່ນສ້າງແລ້ວ ຫຼືບໍ່ທັນໄດ້ແລ້ວພີ່ນ້ອງ. ເບິ່ງຢ່າງໜຶ່ງກໍຄືສ້າງແລ້ວ ແຕ່ວ່າຖືກໄພທຳມະຊາດ ຫຼືວ່າຖືກສົງຄາມສະໄໝກ່ອນ ກໍເລີຍເຮັດໃຫ້ເຈື່ອນປະມານນີ້ເນາະ. ອັນນີ້ເປັນການສັນນິຖານແບບເຮົາສັນນິຖານເອງແຫຼະພີ່ນ້ອງ. ບາງຄົນເພິ່ນກໍວ່າສ້າງບໍ່ແລ້ວເນາະ ເພາະວ່າຕາມຕຳນານວ່າມີມ້າມະນີກາບ ມ້າມະນີກາບກໍຊິແມ່ນສັດອັນວິເສດສະໄໝກ່ອນຫັ້ນແຫຼະ ບິນມາແລ້ວກໍເຕະ ກໍເລີຍຫີນກະແຕກກະຈາຍໄປ. ເພາະວ່າຜູ້ທີ່ສ້າງເຮືອນຫີນນະແມ່ນ ເພິ່ນຍັງຄາໄປເບິ່ງຜູ້ສາວສ້າງພະທາດພະນົມ ກໍເລີຍເຮັດໃຫ້ເຮືອນຫີນນີ້ສ້າງຊ້າ. ອັນນີ້ແມ່ນເປັນຕຳນານທີ່ວ່າເຂົາເຈົ້າເລົ່າປາກຕໍ່ປາກກັນມາພີ່ນ້ອງ ຕັ້ງແຕ່ສະໄໝກ່ອນ. ແຕ່ວ່າເລື່ອງຈິງຊິເປັນຈັ່ງໃດນີ້ ບໍ່ມີຜູ້ໃດຮູ້ພີ່ນ້ອງ ເພາະວ່າມັນເປັນອັນໄລຍະເວລາຜ່ານມາຫຼາຍຮ້ອຍປີແລ້ວເນາະ ເຮືອນຫີນກະນີ້ແຫຼະພີ່ນ້ອງ. ມື້ອື່ນເພິ່ນເປີດງານ ຜູ້ໃດຢາກມາເບິ່ງກະມາທ່ຽວຊົມກະມາໄດ້ພີ່ນ້ອງ ເຊີນເດີພີ່ນ້ອງ. ບໍ່ວ່າຊິເປັນທາງຝັ່ງໄທເນາະ ຫຼືວ່າຝັ່ງລາວ ຫຼືວ່າມາແຕ່ທາງໃດກໍແລ້ວແຕ່ພີ່ນ້ອງ. ຝັ່ງໄທກໍຊິຂ້າມມາຈາກອຳເພີຊະນຸມານເນາະ ນີ້ຢູ່ໃກ້ໆແຫຼະພີ່ນ້ອງ. ເພິ່ນກໍຂ້າມໄປຂ້າມມາຢູ່ທຸກໆປີ. ໄປທຸກຄົນ ດຽວເຮົາໄປເບິ່ງບັນຍາກາດຢູ່ສະໜາມກິລາທຸກຄົນ ວ່າເປັນຈັ່ງໃດສະໜາມກິລາເຮົາມື້ນີ້ ຄຶກຄື້ນດຸເດືອດສ່ຳໃດ. ມື້ນີ້ມາຢູ່ສາມຄົນເນາະ. ມາຮອດເດີ່ນກິລາແລ້ວເດີພີ່ນ້ອງ ແຕ່ວ່າຍັງບໍ່ມີຜູ້ໃດ ຍັງແປນເອີດເຕີດຢູ່. ມາຊື້ນ້ຳກ່ອນ ຊື້ນ້ຳຊ່ອຍແມ່ຄ້າກ່ອນ. ຈອກເທົ່າໃດແມ່ຄ້າ? ຮະ? ເອົາຊູເຂົ້າໄປ ກູຄືບໍ່ ຄືເວົ້າຄ່ອຍແທ້ແມ່ຄ້າກະ. ຈອກເທົ່າໃດຈະບອກ? 20 ບາດ. ຈອກລະ 20 ບາດ. ເວົ້າຢູ່ກະຄໍພຸ້ນ. ມີຫຍັງແດ່? ມີຕຳບັກຫຸ່ງບໍ່? ເອີ ເຮົາຢາກເປັນຄົນດັງ. ເພິ່ນຍັງລັກອາຍເດ້ແມ່ຄ້າກະ. ຈັກໜ້ອຍແຫຼະ ຍ້າຍເຂົ້າໄປຂາຍຢູ່ໃນບໍ? ແມ່ຄ້າຜູ້ສາວ ນຳກ້ອງຢູ່. ເຖົ້າຄືຂ້ອຍນີ້ບໍ່ອາຍດອກ. ເອົາໃຫ້ແດ່. ເອົານ້ຳຫຍັງ? ອັນດຽວກັນບໍ? ນ້ຳອັນດຽວກັນບໍ? ເອົາໂຕນີ້ແຫຼະ. ເອົາອັນດຽວກັນນີ້ແຫຼະ. ເງິນກີບຈັກພັນນີ້ນະ? ໂອ້ ແມ່ຄ້າກໍບໍ່ຕອບສະໜອງເລີຍ. ແມ່ຄ້າກັນລະ ໄປໆ ຖືເປັນຄົນດັງ. 30 ພັນກີບ. ສອງຈອກ 30,000 ເນາະ. ສອງຈອກ 30,000. ເອົາໄປໃຫ້ແອັກນະ. ອັນຢູທູບເບີທາງໃດເນາະນີ້ເນາະ? ຮະ? ບໍ່ບອກດອກ ໃຫ້ເຈົ້າໄປຫາເອົາເອງ. ຮອດເວລາການແຂ່ງຂັນແລ້ວທຸກຄົນ. ອັນນີ້ແມ່ນຄູ່ທີໜຶ່ງຂອງມື້ນີ້ ເປັນທີມນ້ອງອຸ໋ງອິງເນາະ ຖືວ່າມາຈາກອັນບ້ານຄຶມສະຫວ່າງພີ່ນ້ອງ ເປັນອັນທີມທີ່ວ່າຢູ່ໃນສາຍແຄມຂອງນີ້ແຫຼະ ລຽບແມ່ນ້ຳຂອງ. ຖືວ່າທາງກະດິກສຽງ ສັບເຂົ້າມາກໍ ໂອ້ຍ ຖືວ່າຈັບເດັນບໍ່ທາງ ໄປແລ້ວທາງກະດິກສຽງ ສັບໄປທາງກະດິກສຽງ ພີ່ນ້ອງ ໃນຕອນນີ້ຖືວ່ານ້ອງອິງຍັງຄອງເກມໄດ້ຢູ່ ນ້ອງອິງ ນີ້ ຂວັດຂຶ້ນມາຄັບ ໂອ້ ໄປຍັງບໍ່ຜ່ານ ເຂົ້າໄປສັບປະຕູທາງຮ້ານຄະດິກສຽງ ເອົາຢ່າງສວຍງາມ. ຖືວ່າເບີ 6 ສົ່ງໃຫ້ເບີ 10 ໄປ ຖືວ່າໂອກາດດີ ຖືວ່າທີມບ້ານອອກມາເປັນບ້ານທຸ່ງຂອງ ໄປແລ້ວຕອນນີ້ ຖືວ່າຕາໄດ້ບໍ່ ໂອ້ຍ ຖືວ່າຈັງຫວະສຸດທ້າຍ. ແຕ່ວ່າອີເລັງຂອດເຂົ້າມາກັບຜູ້ ແຕ່ວ່າແຮງມັນກໍປະ ໂອ້ຍ ຈັງຫວະນີ້ ຄົນເຂົ້າປະຕູເລີຍ. ຖືວ່າຟາວເນາະ ຖືວ່າຈະ ຟຣີຄິກພີ່ນ້ອງ ແຕ່ວ່າຟຣີຄິກມັນໄກ ເດີ່ນມັນແຄບ. ຖືວ່າຈະທຳປະຕູໄດ້ຫຼືບໍ່ໃນໂອກາດນີ້ ເວລາກໍຍັງບໍ່ຈະຕັນແລ້ວ. ຟຣີຄິກມັນກໍຊິແຄບແດ່ຈັກໜ້ອຍ. ສັບໄປ ໂອ້ຍ ເປັນປະຕູ ສວຍງາມ ສົງໄສຈະເປັນ ອາດເປັນໄປໄດ້ເນາະ. ຮຽບຮ້ອຍພີ່ນ້ອງເອີຍ 1 ປະຕູຕໍ່ 0. ຖືວ່າຫາກະດີເຄື່ອງສຽງເບີ 10 ແຕ່ວ່າລູກສວຍງາມ ໂອ້ຍ ບໍ່ທຳມະດາ. ມື້ນີ້ທີມໃດຊິຊະນະ ເຈົ້າວ່າ ສອງທີມ? ຮະ? ໂອ້ຍ ວ່າມາຖາມ ພະລັກອາຍຊ້ຳ. ກອງຊົມກອງເຊຍຫຼາຍເດ້ທຸກຄົນມື້ນີ້ ປາດໂທ້ ເຕັມຂ້າງສະໜາມເລີຍ. ມື້ໃດຊິງ? ມື້ຮືບໍ່ ຫຼືວ່າມື້ອື່ນ? ບໍ່ຮູ້ຄືກັນ ເຈົ້າຖິ່ນບໍ່ຮູ້. ຕອນນີ້ນະ ສະເໝີກັນຢູ່ 1 ປະຕູຕໍ່ 0 ທຸກຄົນ ເປັນທີມອັນເສື້ອດຳກັບທີມເສື້ອສີແດງແຂບເຫຼືອງເນາະ. ຊື່ທີມກໍແມ່ນນ້ອງອຸ້ງອິງກັບທີມອັນ ດີທີ ອໍໂຕ້ເນາະ ຊື່ເພິ່ນ ຊື່ທີມເພິ່ນ. ບັງ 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 ເຮົາເຊຍເສື້ອດຳເດີທຸກຄົນ. ນີ້ ສະກັດບານອອກໄປໄດ້. ໂອ້ ເກືອບຖືກຫົວ. ມື້ນີ້ຄົນມາເບິ່ງຫຼາຍຂະໜາດທຸກຄົນ ເດີ່ນຂ້າງທາງນັ້ນກໍເຕັມ ເດີ່ນຂ້າງນີ້ກໍເຕັມ ເພາະວ່າເດີ່ນມັນກໍຢາກແຄບແດ່ຈັກໜ້ອຍ. ມື້ອື່ນເພິ່ນກໍຊິເປີດງານບຸນແລ້ວ ງານບຸນນະມັດສະການຜາສາດເຮືອນຫີນ. ຜູ້ໃດຢູ່ໃກ້ກໍມາທ່ຽວມາຫຼິ້ນນຳກັນທຸກຄົນ ມາໄດ້ເບິດທັງສອງປະເທດເນາະ ບໍ່ວ່າຊິເປັນທາງຝັ່ງໄທ ຫຼືວ່າບ້ານເຮົາ. ຜູ້ໃດຢູ່ໃກ້ເນາະ ຫຼືວ່າຢູ່ໄກກໍມາໄດ້. ຜ່ານໜ້າໂກນແບບເປັນຕາເສຍດາຍ. ຍັງເຫຼືອອີກຄູ່ໜຶ່ງພີ່ນ້ອງ ຈົບອີກຄູ່ນີ້ກັນ. ເປັນລູກຄອນເນີເນາະ. ເຂົ້າອີກແລ້ວທຸກຄົນ ເປັນລູກມົງເຂົາ 2 ປະຕູຕໍ່ 1 ກຳລັງອັນດຸເດືອດ. ແຕ່ວ່ານັກກິລາເຂົາເຈົ້າກໍເມື່ອຍເນາະ ເພາະວ່າເຕະດົນແລ້ວ. ປົບເບິດແລ້ວ ປົບເບິດແລ້ວ ອອກແລ້ວ. ເຂົ້າໃນ ເຂົ້າໃນເລີຍ ເອີ ໃນລົດ. ອັນນີ້ຄູ່ທີສອງ ສະບາຍເກີນເລີຍ. ຖືວ່າໄປ ຈັງຫວະນີ້ຖືວ່າໄປ ການຄອງເກມຂອງອຸ້ງອິງໄປແລ້ວ ຈະຕີສະເໝີໄດ້ຫຼືບໍ່? ແຕ່ວ່າມາຖືກບານ ຖືວ່າຈອນນີ້ລົງໄປ ນ້ອງອິງໃນຈັງຫວະນີ້ຖືວ່າໄປຜ່ານໄດ້ຫຼືບໍ່? ນ້ອງອິງ ນ້ອງອິງສົ່ງໃຫ້ກັບຜູ້ ຈະຜ່ານຫຼືບໍ່? ວິນາທີກໍຍັງບໍ່ຈະແລ້ວ ຈະຕີສະເໝີໄດ້ຫຼືບໍ່? ຈັງຫວະນີ້ໄປ ຈັງຫວະນີ້ຖືວ່າກິເລັງ ໂອ້ຍ ບານໄປຖືກແຂນເນາະ. ຖືວ່າຈະມີເປັນປະຕູສະເໝີໂອກາດໄດ້ບໍ່ໃນນາທີສຸດທ້າຍ ໃນວາລະນາທີສຸດທ້າຍ ຖ້າວ່າຍິງບໍ່ເຂົ້າກໍມີໂອກາດໝົດແນ່ນອນເນາະ. ຖ້າວ່າຕີສະເໝີກັນກໍຖືວ່າມາລໍລຸ້ນນຳກັນອີກເນາະ. ລູກຟຣີຄິກສຸດທ້າຍພີ່ນ້ອງ ສຳລັບທີມເສື້ອສີດຳເນາະ ເພາະວ່າເວລາເບິດແລ້ວ ຕອນນີ້ທີມເສື້ອສີແດງຍັງນຳຢູ່ 2 ປະຕູຕໍ່ 1. ລູກໂອກາດສຸດທ້າຍ ໂອ້ຍ ໄປ ເສຍດາຍທຸກຄົນ ບໍ່ເຂົ້າກອບ. ເປັນບານຕັດເກຕນາປະຕູ ຫ້ອງຄະດີຂຶ້ນສຽງ ສັບຂຶ້ນມາ ກຳມະການໃຫ້ສັນຍານມາປິດ ເປີດເວລາແຂ່ງຂັນ ຖືວ່າຮອບ 10 ທີມສຸດທ້າຍ ກໍຖືວ່າຫາກຄະດີຂຶ້ນສຽງ ຖືວ່າຈັບມືສະບັດມືກັນ ຂໍໂທດກັນເນາະ ຖືວ່າທີມສິງຫາດຳເນີນຮອບ 8 ທີມສຸດທ້າຍ. ເບິ່ງຄູ່ທີສອງອີກທຸກຄົນ ເປັນອັນໂຮງງານນ້ຳດື່ມແສງຄຳກັບທີມມິນິມາດ ເມືອງສອງຄອນ ເບິດສອງທີມ ກຳລັງລົງສູ່ສະໜາມ. ເສຍແສງ ກຳມະການຕັດສິນແມ່ນທ່ານແຂກຄຳ ປັນນາໄມທອງ ຈາກສະຫະພັນເຕະແຂວງສະຫວັນນະເຂດ ແລະ ໃນນາມຄະນະປະທານສີນຳລວມ ລົງເປັນຜູ້ຕັດສິນ ຜູ້ຊ່ວຍທັງທ່ານ ຖືວ່າຈັດເຖິງລະສຶກສາທິການກິລາເມືອງເນາະ. ແຕ່ຜູ້ບັນຍາຍແມ່ນເຈົ້າບ່າວປ້າເນາະ ຂໍເຊີນ. ແຕ່ວ່າການແຂ່ງຂັນຄູ່ທີສອງເນາະ ກຳລັງເລີ່ມເປີດສະໜາມ. ສອງທີມນີ້ເປັນທີມອັນເຍົາວະຊົນເບິດທຸກຄົນ ບໍ່ແມ່ນທີມເຍົາວະຊົນ ເປັນທີມໄວລຸ້ນເບິດ. ນັກເຕະສ່ວນຫຼາຍກໍຊິເປັນໄວລຸ້ນ ແລ້ວກໍມີອັນເຍົາວະຊົນນຳປົນກັນ ຖືວ່າອາຍຸຍັງນ້ອຍເບິດສອງທີມເລີຍ ກຳລັງເປັນອັນດາວລຸ້ງ ອາຍຸກໍສະເລ່ຍກໍປະມານຕັ້ງແຕ່ 20 ປີຕົ້ນໆນີ້ພີ່ນ້ອງ ບໍ່ຮອດ 30. ທັງສອງຝ່າຍສອງທີມກໍ ເປັນທີມອັນໄວລຸ້ນ ທີມເຍົາວະຊົນ. ມາສົດໆເລີຍແຫຼະ ລາວອອກແຕ່ໄຂ່ ມາແລ້ວ. ມາ ມາແສງຄຳ ແຕ່ວ່າຖືກສະກັດຄືນມາ. ເຂົາກໍເກັ່ງເຕີບເນາະ ແຕ່ລະທີມກໍຖືວ່າສູສີກັນ. ມາໃໝ່ ລໍກັນຂຶ້ນມາເລື້ອຍໆ ກົດສອງ ໜຶ່ງ ກາດໜ້ອຍດຽວ. ສະກັດອອກຂ້າງສະໜາມ ເປັນບານເດີນຂອງ ສີອັນນີ້ ສີທີມນີ້ກໍ ສີທະເລ ທີມມິນິມາດ. ມີຈັກຮອບນີ້ ຮອບແປດ ຍິງວ່າຮອບ ບໍ່ຮູ້ຄືກັນ ໜ້າຊິເປັນຜູ້ໃດຊະນະລະ ຮອບສີ່ຕິ ຮອບສີ່ກັບຮອບຊິງນີ້ແຫຼະ ມັນຜູ້ເຕະກ່ອນເຕະຫຼັງ. ແຮງໂພດເນາະ. ຂ້ອຍຊິເອົາມັນ ບໍ່ຍາກເນາະອັນນັ້ນ ວ່າແຕ່ກົດ ຂໍແຄ່ວ່າກົດແລ້ວກັບ. ຄືນຫຼັງມາ ກາງ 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 ຍົກ ຫຼອກ ຊິງກັນຢູ່ເນາະ ຊິງຫຼຽມກັນຢູ່ ໄປ ໄປຜ່ານ ບໍ່ໄດ້ມາ ໄດ້ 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 ເຂົ້າມຸມປະຕູ ດຸເດືອດເນາະ ຄູ່ນີ້ຖືວ່າໄດ້ລຸ້ນຕະຫຼອດ. ປາດ ໂດນບານຢ່າງເທບເລີຍ ເດືອດ ເດືອດ ເດືອດຕັ້ງແຕ່ຕົ້ນເກມ ເກືອບເຂົ້າພີ່ນ້ອງ. ມື້ນີ້ເປັນກາງເດີ ເຮົາບໍ່ໄດ້ເຊຍທີມໃດ ມື້ນີ້ເປັນກາງ ສຸດເກົ່າເນາະ ຢູ່ທີ່ທັກສະ ຫຼືວ່າກຳລັງ ພະລະກຳລັງເນາະ ເປັນນັກກິລານີ້ ເຮົາຊິເບິດກ່ອນ ຍົກຂຶ້ນມາ ມັນດິນຊາຍ ມັນຈັບບານງ່າຍເນາະ. ຄັກເອີ ມັນຄັກອີ່ຫຼີ ແຕ່ວ່າບໍ່ມີໝູ່ ແນມບໍ່ເຫັນກັນ. ນີ້ຮອດແລ້ວ ນີ້ຮອດແລ້ວນີ້. ໂອ້ຍ ມັນສູງໂພດ. ພັກເອິກບໍ່ຢູ່ ເອິກບໍ່ໜຽວ ເອິກບໍ່ໜຽວປານໃດ ປາຍມັນແຮງ ມັນກໍເລີຍອັນ ພົກ ຄັນພັກເອິກລົງເລີຍນີ້ງາມ ສຸຄົນສຸເກັ່ງ. ເຂົ້າມືປະຕູ ແທງຂຶ້ນມາ ຍາວມາໄວ້ ໝູນໂຕມາ ກໍຕ້ອງພິກແນວນັ້ນ. ຖືວ່າຊິງຫຼ່ຽມດີເນາະ ຄຸບກົບ ຄຸບກົບ ຊິງຫຼ່ຽມໄດ້ດີເນາະ. ໂອ້ ຂຶ້ນມາ ຖືວ່າ ຫົວຈັບໄດ້ ໂຍກຫຼອກຂຶ້ນມາ ອ່ອນໜຶ່ງດ້ານ ແທງເຂົ້າຂາຄູ່ ຂ້າງໃນ ໄດ້ເບີ 7 ເບີ 7 ໂຍກຫຼອກເຂົ້າມາ ຂ້າງຊ້າຍ ຊ້າຍທຸບເສັ້ນ ແທງເຂົ້າໄປ ຖືວ່າຈະກັດໄດ້ ແທງເຂົ້າໄປ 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 ລູກມັນອອກ ໂອ້ຍເນາະ ເກັ່ງແທ້ເນາະ. ມາໃໝ່ແລ້ວ ແສນຄຳ ແສນຄຳ ໂອ້ ສົມພໍຕອກຄູ່ ເພາະວ່າລູກເອີຍ ມາ ມາ ຂຶ້ນມາອີກແລ້ວ ລູກບາກ ແສນຄຳ ລູກບາກໄດ້ ໄວໜ້ອຍນີ້ ໄວເນາະ ໄວ. ມາໃໝ່ອີກແລ້ວ ລູກບາກ ລູກບາກ ໂອ້ ຄັກໄປແລ້ວ ເດີນໄດ້ ຍິງ ເຂົາກໍຍິງໄວເນາະ. ບັງທາງອອກຫຼັງໄປເນາະ. ສູສີແຮງ ຈົນຊິມືດເລີຍ ຍັງຊິເມືອມືດແນ່ນອນ. ໄປທາງເທິງເນາະ ນີ້ ເກມນັກກິລາເນາະ ຖືວ່າທ່ານຜູ້ຊົມມາເບິ່ງກໍຖືວ່າ ສົ່ງ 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 ໂອ້ຍ ບໍ່ມີການປະທ້ວງກຳມະການ ບໍ່ທັນ ກຳມະການຊັ້ນຈັ່ງຊີ້ເນາະ. ຄິດກວ່າໄວກວ່າ ຖືວ່າຫຼິ້ນດີນີ້ແຫຼະແບບຢ່າງ ແຕ່ລະທີມເບິ່ງເອົາ ທີມເບິ່ງທີມນີ້ເດີ ກອງເຊຍນະ ເມື່ອຍກວ່າຜູ້ເຕະອີກ ກອງເຊຍເມື່ອຍກວ່າຜູ້ເຕະອີກ. ອອກມາແລ້ວ ອາລະວັນເດີ ອາລະວັນກັບຜູ້ຊົມ. ທີມນີ້ສຸຄົນສຸຟິດ. ຖືວ່າແພ້ຊະນະມັນກະຢູ່ໃນເກມກິລາເນາະ ຫຼິ້ນກັນແບບນີ້ກໍຖືວ່າໜ້າເບິ່ງໜ້າຊົມຄືກັນເນາະ. ອ່າງແຫ່ໜຸ່ມນ້ອຍເຍົາວະຊົນລຸ້ນຕໍ່ໄປອີກເນາະ. ມາແລ້ວ ແສນຄຳ ມາໜຶ່ງດ້ານ ສອງດ້ານ ເອົາ ເຂົ້າກາງໄປ ຍິງ ຍິງ ໂອ້ຍ ອາກະເດງ. ຍົກຂຶ້ນມາ ແລ້ວມາຈັບ ຝ່າຍທາງການກໍຕ້ອງແຈ້ງເຂົ້າມາພາຍໃນສາມຄົນແຕ່ລະທີມ. ເບິດເວລາແຂ່ງຂັນຢູ່ໃນກາງສະໜາມທຸກຄົນ ຕອນນີ້ກໍຊິໄດ້ເຕະລູກໂທດຫາຜູ້ຊະນະ ເພື່ອວ່າຈະໄດ້ເຂົ້າຮອບຕໍ່ໄປ. ຜູ້ເບິ່ງກໍບໍ່ໄດ້ເມືອ ຜູ້ເຕະກໍບໍ່ໄດ້ເມືອ ພີ່ນ້ອງ ຈົນຄ່ຳ. ຖືວ່າດຸເດືອດ ດຸເດືອດແຮງອີ່ຫຼີ. ເປັນຕາແພງຂອງເຂົາເນາະ ຂອງມາລີມາກເນາະ ເປັນຜູ້ດວນກັບມືປະຕູກ່ອນ ຈາກນຳເບີ 8 ຊື່ຈັ່ງໃດກໍບໍ່ຮູ້ດອກ. ກຳມະການເປົ່ານກຫວີດ ວາງກັບມືປະຕູ ຍິງກັນເລີຍ ຖືວ່າບໍ່ເຂົ້າມາຈາກຄົນທີ່ເປັນຜູ້ເຂົ້າໄປດວນກັບມືປະຕູ. ລູກແລກຖືວ່າທີມອັນມິນິມາດຍິງບໍ່ເຂົ້າເນາະ ເພາະວ່າຜູ້ຮັກສາປະຕູ ຫຼືວ່າມືປະຕູເຊບໄວ້ໄດ້ ຍິງບໍ່ເຂົ້າເນາະ. ຖ້າແສງຄຳເຂົ້າໄປລູກນີ້ຖືວ່າໄດ້ປຽບເນາະ ຖືວ່າໄດ້ປຽບ. ຕານຳເບີ 7 ຂອງແສງຄຳ ກຳມະການເປົ່ານກຫວີດ ຍິງເຂົ້າໄປ ຮຽບຮ້ອຍແລ້ວ ຖືວ່າແສງຄຳຂຶ້ນນຳໄປແລ້ວ 1 ປະຕູຕໍ່ 0 ເນາະ. ຖືວ່າແສງຄຳເປັນຝ່າຍໄດ້ປຽບແລ້ວ. ແບກຄວາມກົດດັນ ຂອງ ກັນມາຕອນກັບເບີ 19 ເຂົ້າໄປດວນກັບມືປະຕູຂອງແສງຄຳ. ຍິງເຂົ້າໄປນີ້ກໍຖືວ່າຍັງມີໂອກາດໄດ້ຍິງຕໍ່ນະຄົນຕໍ່ໄປ. ຍິງບໍ່ເຂົ້ານີ້ກໍຖືວ່າຈົບເລີຍເດ້. ອັນນີ້ມາເບີ 19 ຍິງ ຍິງ ຍິງເຂົ້າປະຕູໄປແລ້ວ. ຖືວ່າ 1 ປະຕູຕໍ່ 1 ເນາະ. ແຕ່ວ່າແສງຄຳຍັງໄດ້ປຽບຢູ່ວ່າ ຄົນທີສອງຈາກບັງກະລາເທດ ອັນນີ້ມັນດຳໆ ເບິ່ງຄືຄົນເຖົ້າ ເບິ່ງຄືຄົນໜຸ່ມວະນີ້. ເດຍວອນຊື່ມາເນາະ ມາຂາຍມຸງຢູ່ທີ່ປາກຊ່ອງນັ້ນແຫຼະ ໝໍນີ້. ມຸງນັ້ນຍັງໄດ້ສີ່ຄົນ ມຸງຫົວກໍໄດ້ສີ່ຄົນ ນັ້ນໄດ້ສີ່ຄົນ ແຕ່ມຸງເທີນັ້ນກໍໄດ້. ບັງກະລາເທດ ຫວັງມືປະຕູ ບໍ່ໄດ້ມາ. ສະເໝີກັນແລ້ວ 1 ປະຕູຕໍ່ 1 ເນາະ. ຖືວ່າເຊບໄດ້ຄືກັນ ເອົາມາສະເໝີກັນເລີຍເນາະ 1 ປະຕູຕໍ່ 1. ມັນໄດ້ສີ່ຄົນເນາະ ໄຂ່ມຸງເນາະ. ມາໃໝ່ອີກແລ້ວ ຫາກບໍ່ໄດ້ມາຄົນທີສາມ ໃຊ່ບໍ່ນີ້. ຕັ້ງບໍ່ທ່ຽງ ກຳມະການຕັ້ງໃຫ້ໃໝ່. ຖືວ່າບໍ່ໄດ້ມາ ໝໍນີ້ກຳລັງທຳເຫຼື້ອມຢູ່ໜ້ອຍເນາະ. ເອົາມາອີກແລ້ວ ເອົາມາ ຕີເຂົ້າປະຕູໄປແລ້ວ 2 ປະຕູຕໍ່ 1 ເນາະ. ແບກຄວາມກົດດັນມາໃຫ້ທີມເສື້ອສີເຫຼືອງ ເຂົ້າໄປແລ້ວຈາກກັບຕະເລີນ ກົດດັນເລີຍ ກົດດັນນະບັດນີ້ ເພາະວ່າລູກນີ້ຖ້າວ່າຜິດພາດກໍແມ່ນຕົກລອບທຸກຄົນ ຖ້າວ່າເຂົ້າກັນ ໃຫ້ຊິໄດ້ເຕະຕໍ່ໄປອີກ. ຈາກເບີ 45 ຈາກແສງຄຳ ຄົນທີສາມ ເອົາຄັບ ກໍຖືວ່າສະເໝີກັນນະ. ໂອ້ ແສງຄຳ ຖືວ່າມາແລ້ວ ຊະນະແສງຄຳ 3 ປະຕູຕໍ່ 1. ຖືວ່າທີມມິນິມາດເຂົາເປັນລອບສີ່ທີມທຸກຄົນ ແຕ່ວ່າທີມແສງຄຳນີ້ແມ່ນຕົກລອບທຸກຄົນ. ຖືວ່າເກມກິລາກໍແບບນີ້ແຫຼະ ມີແພ້ມີຊະນະ ເຮັດໃຫ້ຜູ້ຊົມຜູ້ເຊຍຢູ່ຈົນຄ່ຳ. ໄປພີ່ນ້ອງ ບັດນີ້ເດີນທາງກັບ ບັດນີ້ເປັນມື້ໂຊກດີບາງທີມ ກັບບາງທີມກໍເປັນມື້ໂຊກບໍ່ດີ ກໍຕົກລອບໄປ. ໄປ ດຽວເຮົາເດີນທາງກັບບັດນີ້ທຸກຄົນ. ບັນຍາກາດຕອນເດີນທາງກັບພີ່ນ້ອງ.